ໝູ່ບ້ານເຂົາເຈົ້າເນາະ ທ່ານຜູ້ຊົມ. ຂົວນີ້ກໍຫາກະສ້າງສຳເລັດ ສະພານທາງໜ້າ ມີສະພານເດ້. ເຮົາວ່າແຕ່ທາງຄອນກຣີດນີ້ບໍ່ແມ່ນ. ໂອ້ ນ້ຳຍັງຢູ່ເນາະ ຍັງມີນ້ຳຢູ່ເນາະ. ນ້ຳເອີຍ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ ທ່ານຜູ້ຊົມ. ມື້ນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດເຊັ່ນເກົ່າເຊັ່ນເຄີຍ ແຕ່ວ່າມື້ນີ້ບໍ່ຄືມື້ກ່ອນ ເດີນທາງເຂົ້າມາກະໂສ້ລົດຂາດ ທ່ານຜູ້ຊົມ. ຂາດກະເຮົາບໍ່ມີອຸປະກອນຈັກຢ່າງເລີຍ ບໍ່ມີກະແຈຫຍັງເລີຍ ນີ້ໂສ້ລົດຂາດແຕ່ເຄິ່ງທາງພຸ້ນລະ. ນີ້ມາແວ່ເຊົາເມື່ອຍຢູ່ນີ້ ເຮົາສຸກມາ ແລ້ວໃຫ້ອັນອ້າຍເພິ່ນຊ່ວຍເຫຼືອຕໍ່ສະເຕີໃຫ້ ຕໍ່ໂສ້ໃຫ້ ບໍ່ແມ່ນສະເຕີນະ ໂສ້. ວ່າຊິປ່ຽນແລ້ວບໍ່ປ່ຽນແລ້ວແຫຼະທ່ານຜູ້ຊົມ. ຊ້ຳກັບອອກໄປໃນຕົວເມືອງຈັ່ງໃສ່ໃໝ່. ມັນມີຂໍ້ຕໍ່ຍາກ. ບໍ່ໄດ້ຂໍ້ຕໍ່ຍາກບໍ່? ຍາກແລ້ວ ມັນມີຂໍ້ຕໍ່ ສະບາຍ. ອັນນີ້ເຮົາໄດ້ຕີໃຫ້ມັນເຂົ້າລັອກມາແລ້ວເນາະ. ເອີ. ຂໍ້ຕໍ່ມັນຂາດແລ້ວ ຈະເຫ່ຍເນາະ. ຫັກເລີຍ. ຫັກເລີຍເນາະ. ນະ ມັນມີຂໍ້ຕໍ່ ສະບາຍ. ຕໍ່ນີ້ກໍທັບເອົາ. ທັບໃຫ້ມັນເຂົ້າລັອກມັນນະ ເຂົ້າແຂ້ວເຂົ້ານຳມັນນະເນາະ. ຍາກແບບນັ້ນ. ເຂົ້າແລ້ວບໍ່ນະ ຫຼືຍັງ? ຍັງ. ເຂົ້າ ເຂົ້າ. ໝູ່ບ້ານນ້ອຍໆນະທ່ານຜູ້ຊົມເນາະ. ເລື່ອງລາວລະຫວ່າງທາງ ດີແຕ່ເພິ່ນມີເພິ່ນຊ່ອຍນີ້ ເຮົາກໍສຸກມາແຕ່ພຸ້ນພຸ້ນລະທ່ານຜູ້ຊົມ. ປະມານ 500 ແມັດເນາະ. ກວ່າເລີຍ ເນາະ. ພໍດີວ່າຂຶ້ນໂນນມາແຕ່ພຸ້ນ. ໂອ້ ແດດກໍຮ້ອນອີກ. ບາດນີ້ເລື່ອງອຸປະກອນການສ້ອມລົດສ້ອມມໍເຕີໄຊຂ້າງທາງນີ້ ບ່າວຈ່ອຍບໍ່ມີຫຍັງເລີຍເດ້ທ່ານຜູ້ຊົມ. ໃນລົດນີ້ມີແຕ່ກະແຈ 10 ຢູ່ຫັ້ນແຫຼະ ກັບໂຕລະບິດ ໄຂຄວງ ໂຕໄຂຫົວທຽນ ໄຂອັນນັ້ນແຫຼະ ໝົດເທົ່ານັ້ນແຫຼະ. ນີ້ກໍໄດ້ອ້າຍເພິ່ນຊ່ອຍ ຫວັງວ່າຈະສຳເລັດເນາະ. ສຳເລັດເຮົາຈະໄດ້ເດີນທາງຕໍ່. ຍັງບໍ່ ຈັບຊ່ອຍນຳ ບໍ່ຮູ້ວ່າຊິໄປບ້ານໃດທ່ານຜູ້ຊົມເນາະ ແຕ່ວ່າຊິໄປໄກເຕີບແຜນການ. ສຳເລັດບໍ່ບາດນີ້? ສຳເລັດ. ນີ້ ລອງເບິ່ງ. ຮະ ເຮົາເອົານ້ຳໃຈໃຫ້ເພິ່ນກ່ອນເລັກນ້ອຍ. ເງິນນ້ອຍກໍບໍ່ມີ ໂຕນີ້ເນາະ. ລອງເບິ່ງ. ເອົາ ອ້າຍ ເອົາ ເອົາ ຮະ ອັນນີ້ນຳໃຫ້ລູກເຕົ້າຊື້ອັນນັ້ນໄປ. ເອົາ ຂອບໃຈ. ໂດຍໆ ນ້ຳຈິດນ້ຳໃຈຊ່ອຍກັນ. ລາວກໍບໍ່ໄດ້ຮຽກຮ້ອງເງິນທ່ານຜູ້ຊົມ ເພິ່ນກໍບໍ່ໄດ້ຮຽກຮ້ອງເງິນ ເຮົາເອົາໃຫ້ ໃຫ້ນ້ຳໃຈລາວ. ແຕ່ເຮົາຄິດຊະວ່າເຮົາຈູງໄປນີ້ບໍ່ແມ່ນງ່າຍໃດ໋ ໃຫ້ເພິ່ນ 40,000 ກີບ. ປົກກະຕິໃນຮ້ານເຂົາກະປະມານ 10,000 ກີບ ແຕ່ວ່າເຮົາສຸກເສີນຕາມທາງຊ່ວຍເຫຼືອກັນ ລາວກໍບໍ່ໄດ້ເອີ້ນເງິນຄຳ ເຮົາກໍບໍ່ໄດ້ຖາມ ມີແຕ່ເອົາໃຫ້ເລີຍ. ໄປເດີນທາງຕໍ່ທ່ານຜູ້ຊົມ. ນີ້ກໍເລື່ອງລາວລະຫວ່າງທາງ. ນີ້ ຜູ້ນີ້ກໍເລີ່ມມາຕຳເຂົ້າແລ້ວບາດນີ້ເນາະ. ຫາກໍມາແຕ່ສວນ. ໂອ້ໂຫ ມີແຕ່ຜາເລີຍ. ໄປເດີນທາງຕໍ່ມື້ນີ້ທ່ານຜູ້ຊົມ ຫຼັງຈາກສ້ອມມໍເຕີໄຊເສັດຮຽບຮ້ອຍ ທີແລກເຮົາຂຶ້ນໄປຈຸດສຸມລະໂກ ຊາຍແດນຕິດຕໍ່ກັບຫວຽດນາມ. ໂອ້ ເສັ້ນທາງ ມື້ນີ້ອອກມາໄກແດ່ມື້ນີ້ ແຕ່ທາງກໍມີທາງດຳແດ່ ທາງແດງແດ່. ເຮົາຂຶ້ນໄປລະໂກນີ້ ເອີ້ນລະໂກແດນໜາວ ມັນຢູ່ສູງກວ່າໝູ່ ໜາວກໍໜາວກວ່າໝູ່ ຝົນກໍຝົນກວ່າໝູ່. ທາງຄົນຈີນ ມາແຕ່ໃສເດ້ ບ້ານມະນາຍ 5 ກິໂລ. ຊາວບ້ານເພິ່ນມາມື້ກີ້ ທັນຢູ່ບໍ່? ເບິ່ງທ່ານຜູ້ຊົມ ອໍ ຕົວພູ ພູເປັນລູກ ເຮົາມານີ້ຂ້າມພູເປັນລູກ ເປັນລູກ ເກັບພາບບັນຍາກາດຍາວເລີຍ. ເບິ່ງພູ ໃຄແນ່ແຕ່ທາງດີແລ້ວ ເຮົາໄດ້ທາງຄອນກຣີດ ເພາະວ່າເປັນເສັ້ນທາງເຂົ້າໄປຈຸດສຸມ ຈຸດສຸມກໍຄືເມືອງ ມັນເປັນເມືອງນ້ອຍເມືອງໜຶ່ງ. ເຂົາເຮັດ ເຂົາສ້າງເສັ້ນທາງຕາມໜ່ວຍ. ກ້ອງເຫັນບໍ່ເນາະ? ມີໝູ່ບ້ານຢູ່ລຸ່ມບໍ່ໄດ້ທ່ານຜູ້ຊົມ ທາງໜ້າເປັນໝູ່ບ້ານ. ເບິ່ງໝູ່ບ້ານ ເຫັນບໍ່? ເຫັນຢູ່ບໍ່? ຕ້ອງຊູມ ກົດຊູມເຂົ້າໄປ ໝູ່ບ້ານໜຶ່ງ. ເຮົາຕ້ອງໄປຢືນຢູ່ໝ່ອງໃດໝ່ອງໜຶ່ງເນາະ. ທຳມະຊາດງາມ ຝົນຕົກ ຝົນຕົກໃສ່ແຮງ ແຮງງາມ ຂຽວຊະອຸ່ມໝົດເລີຍ. ມຸມນີ້ໜ້າຈະເຫັນມັ້ງ ມຸມນີ້. ດຽວຈອດຊຸມກ່ອນ. ພາມາໄກຂະໜາດນີ້ ເຂົາເຮັດກັນເຈື່ອນ ທາງໜ້າເຮັດກັນເຈື່ອນ. ພຸ້ນໝູ່ບ້ານເຂົາເຈົ້າເນາະ ສົມໆ ພຸ້ນ. ຂົວນີ້ກໍຫາກະສ້າງສຳເລັດ ສະພານທາງໜ້າ ມີສະພານເດ້ ປະມານ 3-4 ປີລະ ເພິ່ນສ້າງສຳເລັດທ່ານຜູ້ຊົມ. ບ້ານຕໍ່ໜ້ານີ້ແມ່ນບ້ານເຟືອງ. ໂອ້ ບ້ານນີ້ງາມ ບ້ານນີ້ທິວທັດງາມ. ໄປ ຈັ່ງໃດເຮົາຊິພາທ່ານຜູ້ຊົມລົງໄປຕໍ່ເລີຍ. ຂົວເຊສົບໝູ. ໂອ້ ບັນຍາກາດງາມຫຼາຍທ່ານຜູ້ຊົມ. ນີ້ເຮັດນາເດ້ແຖວນີ້ ເຮັດນາປັງ. ນ້ຳເຊນີ້ກະບໍ່ຫຼາຍ ປະມານນີ້ແຫຼະ ນ້ຳເຊທ່ານຜູ້ຊົມເນາະ. ສູງສຸດກໍພຽງຫົວເຂົ່າ ພຽງແອວໝົດເທົ່ານັ້ນແຫຼະ. ໂອ້ ບັນຍາກາດໂຄດດີເລີຍ. ນີ້ຊາວບ້ານເພິ່ນຢູ່ກັນແບບນີ້ແຫຼະ. ພາທ່ານຜູ້ຊົມເລາະກ່ອນເນາະ ເລາະໝູ່ບ້ານນີ້ກ່ອນເນາະ. ທາງນີ້ເຮົາໄປຈຸດສຸມລາໂກເດ້ທ່ານຜູ້ຊົມ. ອັນນີ້ກໍໄປໃສເມາະ? ຈິແລະ ຊ່ວຍບັງ. ເອີ ໄປຫາໜໍ່ໄມ້ ຊ່ວຍບັງເຕະບໍ່? ເຂົາເວົ້ານີ້ເປັນພາສາຊົນເຜົ່າທ່ານຜູ້ຊົມ ພາສາຊົນເຜົ່າບຣູ ຊົນເຜົ່າຕຣີ ພາສາບຣູ. ຫຼືວ່າຄ້າຍໆກັບຊ່ວຍທາງເມືອງໄທຫັ້ນແຫຼະເນາະ. ຮົາກໍບໍ່ຮູ້ວ່າຈັກຫຼັງຄາເຮືອນ. ຊ່ວງນີ້ຊາວບ້ານເພິ່ນໄປເຮັດນັ້ນແຫຼະ ໄປໄຮ່ໄປສວນໝົດແລ້ວ. ອັນນີ້ບ້ານສະດູນ ຈຸດສຸມລະໂກ. ເຂົ້າໄປໃນນີ້ມີດ່ານທ່ານຜູ້ຊົມເນາະ ມີດ່ານຊາຍແດນ. ເຂົ້າໄປໃນນີ້ມີດ່ານຊາຍແດນ ອອກສູ່ຫວຽດນາມເນາະ. ໄປທາງນີ້ ໂອ້ ຮ້ານຄ້າເພິ່ນບໍ່ເປີດ ປະມານ 2 ກິໂລ ເຂົ້າໄປໃນທ່ານຜູ້ຊົມເນາະ. ເຂົ້າໄປໃນນີ້ມັນຮອດດ່ານຊາຍແດນປະມານ 2 ກິໂລ. ມີແຕ່ເຮົາຊິຂຶ້ນໄປລະໂກນີ້ທ່ານຜູ້ຊົມ. ໂອ້ ຂຶ້ນພູໄດ໋ນີ້ກະ ໂອ້ ລົດຫາກະຕໍ່ໂສ້ມາ ສຽວໆແດ່ມື້ນີ້. ໄປເດີນ ເຮົາວ່າແຕ່ທາງຄອນກຣີດມັນບໍ່ແມ່ນ ເຈື່ອນລົງມາ. ມັນບໍ່ໄດ້ເຈື່ອນລົງມາບໍ? ມັນເຈື່ອນລົງມາ. ໂອ້ ໜ້າຝົນນີ້ອັນຕະລາຍເດ້. ໂອ້ໂຫ ເນາະ ນ້ອຍນັກທີ່ຢູທູບເບີຈະຂຶ້ນມາເຫັນ. ນີ້ເຮົາພາມາທ່ຽວ ໄກແດ່ໜ້ອຍໜຶ່ງ. ທີ່ຈິງນີ້ຄວນນອນຄືນສອງຄືນ ແຕ່ທີມງານເຮົາອາດຈະຕີກັບເລີຍ ບ້ານມະນາຍ. ກຳລັງເກັບກ່ຽວນາປັງ. ໂອ້ຍ ສະ ເຂົ້າໄປເບິ່ງເພິ່ນບໍ່? ເຂົ້າໄປເບິ່ງເພິ່ນກ່ອນໄປ. ອັນນີ້ແມ່ນບໍ່ຄົນຊາຍແດນເຮົາ ແມ່ນບໍ່? ອັນນີ້ຄົນມາແຕ່ຊາຍແດນ ຄົນບ້ານດຽວກັນບໍ່? ແມ່ນ ແຄ່ມອງຕາກັນກໍເຂົ້າໃຈຢູ່. ເອົາຜົວຢູ່ພີ້ບໍ່ລະ? ແມ່ນໃກ້ຮອດບ້ານສີດາແລ້ວບໍ່? ໂອ້ ບໍ່ໄດ້ໃສ່ໝວກເລີຍມື້ນີ້ ໂຫດອີ່ຫຼີ. ເອົາບໍ່? ຢູ່ໃນລົດພຸ້ນລະ. ນີ້ທ່ານຜູ້ຊົມ ເພິ່ນກຳລັງເກັບກ່ຽວເຂົ້ານາປັງຢູ່. ເອົາເຂົ້າທາງໃດເນາະບາດນີ້ເນາະ? ໂອ້ ໄດ້ປີນນີ້ເຂົ້າໄດ໋ນີ້ເນາະ. ໂອ້ ໂອ້ ວິວງາມນີ້ເນາະ. ຜູ້ບັນຍາກາດ. ໂອ້ ນີ້ທາງເຂົ້າ. ໂອ້ ມີບັນໄດເຂົ້າ. ໂອ້ ເຂົ້າໄປເບິ່ງບັນຍາກາດເພິ່ນເກັບກ່ຽວເຂົ້ານາປັງກ່ອນທ່ານຜູ້ຊົມ. ໂອ້ ງາມເນາະ ເຂົ້ານີ້ເນາະ. ບ້ານສວນແສມາຍເອີຍ. ໂອ້ ນ້ຳຍັງຢູ່ເນາະ ຍັງມີນ້ຳຢູ່ເນາະ. ນ້ຳເອີຍ ເປລືອງເມຍ. ເປລືອງເມຍ. ຝົນຕົກບໍ່? ມື້ວານນີ້ຕົກບໍ່? ມາແຕ່ບ້ານໃດຊຸມເຈົ້າ? ບ້ານອາວຽນບໍ່? ມະນາຍ. ບ້ານມະນາຍ. ໂອ້ ທາງພຸ້ນເດ້ ບ້ານມະນາຍເນາະ ຢູ່ພຸ້ນເນາະ. ແມ່ນບໍ່ບ່າວ? ທາງພຸ້ນບ້ານມະນາຍ. ໂອ້ ຢູ່ນີ້ບໍ່? ໂອ້ ບ້ານມະນາຍ. ຫອມໄອເຂົ້າ ຫອມໄອເຂົ້າ. ຄົນບໍ່ໄດ້ຕາກແຫ້ງແມ່ນບໍ່? ຫອມເລີຍເນາະ. ມີນ້ຳຫຼາຍເນາະ. ນ້ຳຍັງຢູ່. ເຮັດໃຫ້ ປັ່ນເອົາບໍ່? ປັ່ນໃຫ້ ປັ່ນ ປັ່ນເລີຍ. ປັ່ນດິບໆແບບນີ້ເລີຍບໍ່? ປັ່ນດິບແລ້ວມາຕາກເອົາເນາະ. ຜູ້ທາງພຸ້ນ ຄົນຫຼາຍ. ກິນເຂົ້າ ໂອ້ຍ ຈະຄັກເລີຍເນາະ. ເຢັນດີ. ກວ້າງເລີຍນະ ທີ່ຂ້າງໜ້າກໍປັ່ນເຂົ້າແລ້ວ. ພຸ້ນກໍປັ່ນແລ້ວ. ບັນຍາກາດງາມເນາະ ພູວິວທາງພຸ້ນງາມທ່ານຜູ້ຊົມ ໄປຢືນພຸ້ນ ງາມ ວິວສວຍເນາະ ມີແຕ່ພູເຂົາ. ຊິແມ່ນເພິ່ນລົງອັນຮອບແລງນັ້ນເນາະ. ກິນເຂົ້າທ່ຽງແລ້ວບໍ່? ກິນເຂົ້າທ່ຽງແລ້ວບໍ່? ກິນແລ້ວເນາະ. ນີ້ລົງໃໝ່ບໍ່? ໂອ້ ຟ້າວແບບວ່າຢ້ານຝົນຕົກ ເດ້. ໂອ້ ແຂ່ງກັບ ແຂ່ງກັບເວລາ ດິນຟ້າອາກາດເນາະ. ປັ່ນໄປເລີຍ. ພາພໍ່ແມ່ພີ່ນ້ອງມາຊົມບັນຍາກາດເພິ່ນກ່ຽວເຂົ້າ. ຈັກພັນເຂົ້າຫຍັງເນາະ ສາວຜູ້ໄທເນາະ? ບໍ່ຮູ້ເດ້. ເຂົ້າ 3 ເດືອນແລ້ວ. ເຂົ້າ 3 ເດືອນເນາະ. 3 ເດືອນ. ນາປລັງ ຫຼືວ່ານາແຊງ ບ້ານເຮົາເອີ້ນນາແຊງເນາະ. ບັນຍາກາດດີທ່ານຜູ້ຊົມ ຊ່ວງເກັບກ່ຽວ ຊາວອັນເຂດຈຸດສຸມໂລໂກ້ ເພິ່ນເກັບກ່ຽວເຂົ້າຢູ່. ເຂດນີ້ເຮັດນານຳແດ່ ເຮັດໄຮ່ນຳແດ່ ປູກມັນນຳແດ່. ເຂດນີ້ແມ່ນຂາຍເຂົ້າຫວຽດໝົດເດ້. ນັບຕັ້ງແຕ່ກາແຟ ເມລັດກາແຟກໍເກັບກ່ຽວຂາຍເຂົ້າຫວຽດໝົດເລີຍເນາະ. ຈະບໍ່ລົງໄປຂາຍຢູ່ລາວ ລົງໄປຂາຍຢູ່ລາວນີ້ ໂອ້ ໄກອີ່ພໍ່ອີ່ແມ່ເອີຍ ລົງໄປນີ້ ໄກ ໄກອີ່ຫຼີເນາະ. ທາງສະບາຍກໍເດີນທາງຂຸດໂຄ້ງຂຸດໂຄ້ງເອີຍ. ເຮົາຢາກຍ່າງໄປຫາເພິ່ນຢູ່ ແຕ່ວ່າມັນຂີ້ຕົມແທ້ນີ້ ເຮົາລົງໄປບໍ່ໄດ້. ກໍຄືເພິ່ນຂາຍຫຍັງກໍແລ້ວແຕ່ ທາງຊຸມພຸ້ນຂາຍເຂົ້າຫວຽດນາມໝົດ. ທາງພຸ້ນກໍມີດ່ານເຂົ້າ ທາງຈຸດສຸມລະໂກນີ້ກໍ ທາງລະໂກນີ້ກໍມີດ່ານເຂົ້າ ດ່ານໄປອັນຫວຽດນາມເນາະ. ເຂດນີ້ຈະວ່າພົວພັນກັບຊາວຫວຽດນາມໝົດແຫຼະແຖວນີ້. ເຂົາເຈົ້າໃກ້ເດ້ ເຂົາເຈົ້າໃກ້ ຄືເຮົາ ຄືອັນທາງເມືອງລາວເຮົາກະ ຄັນແມ່ນຜູ້ໃດຢູ່ຕິດແຄມແມ່ນ້ຳຂອງ ແມ່ນ້ຳໂຂງ ກະຄ້າຂາຍກັບພໍ່ແມ່ພີ່ນ້ອງທາງເມືອງໄທເນາະ. ໂດຍ ກໍໃຊ້ເງິນບາດຄືກັນ ໃຊ້ເງິນບາດ. ຂະໜາດບ່າວຈອຍໄປແຖວອັນແຄມໂຂງນັ້ນກະ 10 ບາດກໍຍັງຊື້ນ້ຳເອັມຮ້ອຍໄດ້ເນາະ ໃຊ້ຫຼຽນ 10 ບາດໄດ້ ຍັງໃຊ້ຢູ່ຝັ່ງລາວເຮົາກະ ບໍ່ແມ່ນວ່າເວົ້າວ່າອວຍທາງຫວຽດນາມ ບໍ່ແມ່ນ ເຮົາຢູ່ຊາຍແດນຕິດຫວຽດນາມນີ້ ເຮົາກໍເລີຍເວົ້າສູ່ຟັງເນາະ. ທາງຄົນທີ່ຢູ່ຕິດລິມຝັ່ງໂຂງ ຄືຈັງຫວັດນະຄອນພະນົມບໍ ຖືມຸກດາຫານນີ້ ຄືຕອນນີ້ເຂົາກະໃຊ້ເງິນບາດຊື້ຂາຍນຳກັນໄດ້ເນາະ. ອັນນີ້ຄືກັນ ເຂົາເຈົ້າກໍຕ້ອງໄດ້ຄ້າຂາຍກັບຊາວຫວຽດນາມ. ຖ້າມາຄ້າຂາຍ ຖ້າລົງໄປຂາຍຢູ່ລາວເຮົາ ຢູ່ພຸ້ນ ຢູ່ເມືອງເຊໂປນ ໂອ້ຍ ເພື່ອຊິແກ່ມັນໄປພຸ້ນພໍແຮງເນາະ ຊິແກ່ເຂົ້າໄປພຸ້ນ ຊິແກ່ກາແຟໄປພຸ້ນກໍພໍແຮງ. ເພິ່ນກໍເລີຍຕ້ອງຂາຍທາງນີ້ເນາະທ່ານຜູ້ຊົມ. ໂອ້ ຄັນໄດຫັກ ໂອ້ ເປັນໂທດແລ້ວ ຫັກຄັນໄດ. ໂອ້ຍ ຕາຍ ບັດເພິ່ນແບກເຂົ້າມາເດ້ ຢ່ວງເອົາ. ນີ້ເຮົາຍັງທັນໄດ້ແບກ ຍັງສ່ຳໄດ້ນີ້ຫັກແລ້ວ. ເພິ່ນແບກເຂົ້າມາແລ້ວ. ເຂົ້ານີ້ເປັນ ເປັນໄດ້ລະ ຍ່າງຂ້າມເອົາ. ຂະໜາດເຮົາໂຕເປົ່າໆຍັງຫັກເນາະ. ສະແດງວ່າຄັນໄດນີ້ເພິ່ນເຮັດຫຼາຍປີແລ້ວ ບັນໄດນີ້ ເຮັດຈົນອອກ ບອກເພິ່ນໃຫ້ມັນຫັກແລ້ວນະ. ແບກເຂົ້າມາແລ້ວ ໂອ້ ຄັນໄດຫັກເລີຍ ຖິ້ມຕົງນີ້ເລີຍແລ້ວເນາະ. ກ່ຽວແລ້ວມາທາງນີ້ເລີຍບໍ່? ເຂົ້າບໍ່ນະ? ເຂົ້າບໍ່? ຍັງບໍ່ທັນປັ່ນ ຍັງບໍ່ທັນປັ່ນ. ເອົາເມືອປັ່ນ ປັ່ນຢູ່ນີ້ບໍ່? ໂອ້ ເມືອປັ່ນຢູ່ເຮືອນເນາະ. ທາງລາວມາປັ່ນເຮືອນ ສະແດງວ່າຫຼາຍເຈົ້າເດີ ແຕ່ພຸ້ນມາເນາະ ເຈົ້າໃຜເຈົ້າມັນ. ເດ້ ແມ່ນແບະ ລະແມ່ນລະແບະມາແຕ່ພຸ້ນນັ້ນບໍ່? ແບກມາແຕ່ພຸ້ນ ພຸ້ນ ພຸ້ນ ກຳລັງຂົນມາພຸ້ນ. ປາດໂທ້ ຜູ້ຄັກເລີຍພຸ້ນ. ເອົາແຫ້ງກັນບໍ່ ຫຼືແຕ່ເຮືອນນີ້? ແຕ່ລະເຮືອນ. ໂອ້ ສະແດງວ່າເຮືອນເຈົ້າຫຼາຍຄົນ ບໍ່ໄດ້ຈ້າງບໍ່? ບໍ່. ແຕ່ເຮືອນເດ້. ພຸ້ນ ໂຕພຸ້ນ ພີ່ນ້ອງຫັ້ນແຫຼະເນາະ. ພີ່ນ້ອງ ພີ່ນ້ອງກັນ ລູກປ້າລູກລຸງບັດນີ້ນະ. ເຮັດລັດເອົາມານີ້ ເປັນບໍ່ຕ້ອຍເຮັດ ໜູກໍໄດ້ເພິ່ນຫາ. ຊິໄຂແຕ່ດົນ ເກືອບຄໍຈົນເຂັດເວີຍ. ມັນອັນນັ້ນນະ. ໂອ້ ໃສ່ລົດໄຖນີ້ເນາະ. ມັນເລີຍແຂ່ງກັບເວລາກັບຝົນເນາະ ຮອດຍາມຝົນແລ້ວເດ້. ປົກກະຕິປີນີ້ກໍຝົນອັນນີ້ ຝົນດີແຕ່ຫົວປີ. ຝົນດີເດ້. ເດີນທາງລາວ ເດີນທາງຕໍ່ແລ້ວທ່ານຜູ້ຊົມ. ມີລົດມາບໍ່? ບ້ານລະໂກ ຈຸດສຸມມະນາຍ. ເດີນ ນທາງຕໍ່ອີກ. ທາງກໍບ່ອນດິນແດງແດ່ ບ່ອນຢາງໝາກຕອຍແດ່ເນາະ ປະປົນກັນໄປ. ບາງບ່ອນກໍຂີ້ຕົມນັ້ນເດ້ ດິນເຈື່ອນລົງມາເດ້. ບ້ານມະນາຍຕໍ່ໜ້ານີ້. ຕອນແລງໆ ຄົນຍັງຢູ່ເຮືອນຊ່ວງນີ້ ບ້ານໃຫຍ່ຈົບເຈືອໄດ້ສາວໄທ. ເຮົາໄປຈຸດສຸມລາໂກກ່ອນເນາະ ໃຫ້ຮອດຈຸດສຸມເຂດແລ້ວກະ ເຮົາຊິພັກຜ່ອນຢູ່ຫັ້ນກ່ອນ ກິນນ້ຳເຢັນໆກ່ອນ ຕອນແລງຈັ່ງເລາະລົງມາ. ມີຮ້ານຄ້າຢູ່ດອກ. ມັນເປັນຈຸດສຸມເລີຍເດ້ ກໍເມືອງນ້ອຍເມືອງໜຶ່ງລະ. ດ້ານທາງນີ້ ດ້ານທາງນີ້ກໍໄດ້. ດ້ານ ກໍນັ້ນ ນ້ຳໄດ້. ເຮືອນຍັງອັນນີ້ກະດຸກກະດອງ ແດງ ແດງໝົດເລີຍເນາະ ເຊີ ບ້ານເຮືອນເປັນຕະມີຕະຫຼັງໃຫຍ່ໆເດ້ ສ້າງໃຫ້ໃໝ່. ຮອດແລ້ວທ່ານຜູ້ຊົມ ຈຸດສຸມລາໂກ. ໂອ້ ບ່ອນນີ້ສູງກວ່າໝູ່ເດ້ທ່ານຜູ້ຊົມ ໝູ່ເຂດຈຸດສຸມນີ້ ໜາວກໍໜາວກວ່າໝູ່ ຝົນກໍຝົນກວ່າໝູ່. ຄັນຂຶ້ນມາພີ້ລະ ຮ້ອນກໍຮ້ອນກວ່າໝູ່. ວິວທັງໝົດງາມເນາະ. ວ່າຊິໄດ້ມາກິນອັນຕົ້ມໝີ່ບໍ່? ຫາແນວກິນບໍ່? ບໍ່ມີຫຍັງກິນຊ້ຳ. ບໍ່ ນ້ຳກໍເຂົາເຈົ້າມີແຕ່ນ້ຳວຽດ. ທ່ານຜູ້ຊົມ ເລື່ອງລາວລະຫວ່າງທາງການເດີນທາງຂອງເຮົາກໍຊິຂໍພັກຜ່ອນກ່ອນທ່ານຜູ້ຊົມເນາະ. ຕິດຕາມ EP ຕໍ່ໄປເດີ. ສຳລັບ EP ນີ້ກໍພັກຜ່ອນສ່ຳນີ້ກ່ອນເດີ.